ສະບາຍດີ ສະບາຍດີພີ່ນ້ອງເນາະ. ຕອນນີ້ບ່າວນຶກກໍຍັງຄົງຢູ່ບ້ານນ້ຳຊົງ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອ. ຊິມາຫຼິ້ນນຳນ້ອງເຢັງເນາະ ຊື່ນ້ອງເຢັງເນາະ. ນີ້ນ້ອງເຢັງກຳລັງຢືນຢູ່ນີ້ເນາະ. ສະບາຍດີນ້ອງເຢັງ. ສະບາຍດີ. ໂດຍ ຊື່ນ້ອງເຢັງແມ່ນບໍ່? ແມ່ນ. ອໍ ນ້ອງເຢັງຈັກປີແລ້ວ? 17 ປີແລ້ວ. 17 ປີແລ້ວ. ໂອ້ ແມ່ນ 17 ປີ ຍັງບໍ່ຢາກໄດ້ຜົວເທື່ອບໍ່? ບໍ່. ບໍ່. ຄືບໍ່ເອົາຊັ້ນນະ ຮະ? ເລືອກຫຼາຍຕິ ຄົນງາມເນາະ. ຄົນງາມນີ້ເລືອກຫຼາຍຕິ ແມ່ນບໍ່? ບໍ່. ບໍ່ແມ່ນ. ຄືບໍ່ເອົາຊັ້ນ? ບໍ່ຢາກເອົາ. ບໍ່ຢາກເອົາເທື່ອ. ແມ່ນ. ຢາກເຮັດຫຍັງຈຶ່ງບໍ່ຢາກເອົານະ? ຫາເງິນກ່ອນ. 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 ແມ່ນ. ແຕ່ລະມື້ກໍຫາເງິນບໍ່ຊັ້ນ? ບໍ່ໄດ້ຫາ. ຂະໜົມເດັກໆນ້ອຍກ່ອນ. 17 ປີແມ່ນບໍ່? ແມ່ນ. ເອົາລະ ມານຳນ້ອງວັນແຫຼະພີ່ນ້ອງເນາະ. ນ້ອງວັນ ສະບາຍດີ. ນ້ອງວັນພາບ່າວນຶກມາຫານ້ອງເຢັງເນາະ. ເອົາລະ ເອົາ ໂດຍ ຄຳຮູ້ເດ້. ໄປ ອັນນີ້ແມ່ນເຮືອນນ້ອງແມ່ນບໍ່? ແມ່ນ. ຢູ່ນຳກັນຈັກຄົນ? ຮະ? ແປດຄົນ ເກົ້າຄົນຫັ້ນ. ແປດຄົນ ເກົ້າຄົນ. ອໍ ຢູ່ກັບ ຕອນນີ້ຜູ້ໃດຢູ່ເຮືອນນະ? ພໍ່ບໍ່? ພໍ່. ເຂົ້າໄປໃນເຮືອນໄດ້ບໍ່? ໄດ້. ໂດຍ ເຂົ້າໄປ. ໄປ ເອົາ ພາອ້າຍນຶກເຂົ້າໄປ. ໂອ້ ໂດຍ ສະບາຍດີ ສະບາຍດີ. ໂອ້ ໜາວບໍ່? ຜິງໄຟຢູ່ເນາະ. ເຂົ້າໄປໃນເຮືອນໄດ້ບໍ່ພໍ່? ແມ່ນ້ອງວັນໄປຫຍັງເລາະ? ຮະ? ແມ່ນ້ອງວັນໄປອາຈີ? ຮະ? ໄປຕະຫຼາດ. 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 ອັນນີ້ແມ່ນອ້າຍຂອງນ້ອງເຢັງບໍ່? ແມ່ນ. ເອົາ ເອົາ ມື້ກີ້ແບບເວົ້າຜິດເນາະ ວ່າອັນນ້ອງວັນແມ່ນບໍ່? ແມ່ນ. ພໍດີທາຍນ້ອງວັນມື້ກີ້ນີ້ພີ່ນ້ອງເນາະ. ລືມ ນ້ອງເຢັງ ແມ່ນ້ອງເຢັງ ລືມ. ໂອ້ ໜາວແຮງບໍ່? ມື້ນີ້ບໍ່ໄດ້ໄປໃສບໍ່? ບໍ່. ພາກັນກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນແລ້ວ. ເຮັດຫຍັງກິນ? ເອົາ ໂອ້ ເຮືອນເຮົາສະອາດດີເນາະ. ໂອ້ ມືດບໍ່? ເປີດໄຟໄດ້ບໍ່? ເປີດໄຟໄດ້ບໍ່? ໄດ້. ນ້ອງເຢັງ ລອງເປີດເບິ່ງດູ ເປີດໜ້ອຍໄດ້. ໂອ້ ສຸດຍອດເລີຍບັດນີ້. ຕັ້ງມີຈັກ ຢູ່ບ້ານເຮົາບໍ່ໄດ້ຫຼິ້ນບຸນກິນຈຽງບໍ່? ບໍ່ໄດ້ກິນບໍ່? ຮະ? ບໍ່ ກິນໝົດແລ້ວ. ອໍ ອັນນີ້ເປັນພໍ່ຂອງນ້ອງເຢັງເນາະ. ຈັກປີແລ້ວພໍ່ນະ? ຫຶ? 30 ປາຍປີ. 30 ປາຍ. ຍັງໜຸ່ມຢູ່ເນາະ ຍັງຫຼໍ່ຢູ່ເດ້. 35 ປີແລ້ວ. ພໍ່ຊື່ວ່າຈັ່ງໃດເກາະ? ພໍ່ນ້ອງເຢັງຊື່ວ່າຈັ່ງໃດເກາະ? ຊື່ລີ ລີຢາງ. ເຮົາເປັນມົ້ງຢາງບໍ່ພໍ່? ແມ່ນເລີຍ. ອໍ ມັນມີຫຼາຍມົ້ງກໍເນາະ ມັນມີມົ້ງຢາງ ມົ້ງວື ມົ້ງວ່າ ມົ້ງທໍ ແມ່ນບໍ່? ແມ່ນ. ບໍ່ຖືກບໍ່? ມົ້ງລີ ມົ້ງລີ. ມີຈັກມົ້ງ ອັນຊົນເຜົ່າມົ້ງເຮົານະ? ບ້ານເຮົາ ປະມານ ມີຫ້າຊົນເຜົ່າຕິ. ອໍ ອັນນີ້ແມ່ນນ້ອງຂອງນ້ອງເຢັງແມ່ນບໍ່? ແມ່ນ. ໂອ້ ຈິກຂະໜົມໃຫ້ນ້ອງ ຊິກໃຫ້ນ້ອງ ຊິກບໍ່ເປັນ. ມື້ນີ້ພັກຜ່ອນເນາະ ບໍ່ໄປຫຍັງເນາະ ຫຼືວ່າຊິໄປໄຮ່ບໍ່? ບໍ່ໄປ. ບໍ່ໄປ. ໜາວເນາະ ບໍ່ໄປເນາະ ວິ່ງໄຟກ່ອນ. ເຮືອນນ້ອງເຢັງຈັກປີແລ້ວ? ເຮົາຕັ້ງເຮືອນນີ້ຈັກປີແລ້ວ? ໄດ້ 10 ປາຍປີຕິ. 10 ປາຍປີ. ໂອ້ ດົນເນາະ ແຂງແຮງເນາະ ເຮືອນເຮົາເນາະ. ເຢັນດີເດ້ເນາະ ເຮືອນແບບນີ້ນະ ເຢັນດີ ເປັນທຳມະຊາດແຮງພີ່ນ້ອງເນາະ. ຕອນນັ້ນຍັງນ້ອຍໆສ່ຳນີ້ນະ ປຸກເຮືອນນີ້. ອໍ ຍັງນ້ອຍສ່ຳນີ້ເນາະ ຕອນນີ້ມັນ 17 ປີແລ້ວແມ່ນບໍ່? ອໍ ບໍ່ຢາກໄດ້ລູກເຂີຍເທື່ອບໍ່? ໂອ້ ລູກເຂີຍບໍ່ຢາກໄດ້ແລ້ວດຽວນີ້ນະ. ເປັນຫຍັງ? ມັນໄວລຸ້ນເນາະ ບໍ່ຢາກເອົາ ນະ. ອໍ ຢາກໄດ້ລູກເຂີຍແບບຜູ້ອັນຫາເງິນໄດ້ແມ່ນບໍ່? ແບບຜູ້ໃຫຍ່ຈັກໜ້ອຍເນາະ ຮູ້ຫາເງິນ. ລ້ຽງລູກເຂີຍອີກ. ອໍ ລ້ຽງລູກເຂີຍອີກ. ໄຟເປີດບໍ່? ເບິ່ງໃໝ່ດູ ເປີດບໍ່ເນາະ? ມັນຮຸ່ງ ໂອເຄ ໂອເຄ ເປີດ. ໂອ້ ພໍ່ນ້ອງເຢັງວ່າບໍ່ຢາກໃຫ້ອັນລູກສາວນີ້ເອົາອັນໄວລຸ້ນຫັ້ນນະ ລຸ້ນດຽວກັນຊັ້ນຊະເນາະ. 17 18 ປີນີ້ເນາະ. ຕ້ອງເອົາແບບອາຍຸປະມານ 20 ປາຍປີ ຫຼືວ່າ 30 ເນາະ ມັນຈຶ່ງແບບເຂົາເປັນຜູ້ໃຫຍ່ ເຂົາຫາເງິນໄດ້ຫັ້ນນະ. ໃຫ້ລູກນີ້ຫາໃຫ້ກໍໄດ້ ແຕ່ຢ້ານແຕ່ອັນລູກສາວນີ້ບໍ່ມັກຊື່. ອັນມີຜູ້ບ່າວ ຕອນນີ້ຜູ້ບ່າວຢູ່ເມກາກໍກຳລັງເບິ່ງຢູ່. ຜູ້ບ່າວມົ້ງຢູ່ເມກາກໍເບິ່ງຢູ່ ຜູ້ບ່າວຢູ່ຝັ່ງໄທກໍເບິ່ງຢູ່. ມີແຕ່ຈີນ ຫວຽດນາມນີ້ບໍ່ເບິ່ງ ບໍ່ຮູ້ພາສາເຮົາເດ້. ຜູ້ນີ້ໄດ້ຂະໜົມແລ້ວບໍ່? ໄປໂຮງຮຽນມາບໍ່? ມື້ນີ້ເຂົ້າໂຮງຮຽນບໍ່? ມື້ນີ້ບໍ່ເຂົ້າ ມື້ນີ້ບໍ່ເຂົ້າບໍ່? ເອົາລະ ອັນນີ້ກໍນ້ອງແມ່ນບໍ່? ນ້ອງ ນ້ອງຂອງນ້ອງເຢັງບໍ່? ແມ່ນ. ອໍ ອັນມີຈັກຄົນ ອັນຄອບຄົວເຮົານະ? ມີຈັກຄົນ? ແປດ. ມີແປດຄົນຫວາ? ອໍ ແລ້ວຜູ້ກົກແມ່ນຜູ້ຊາຍຫຼືຜູ້ຍິງ? ຜູ້ກົກຍິງ. ເຢັງນີ້ຫວາ? ແມ່ນ. ອໍ ດຽວໆ ມີລູກຫົກຄົນແມ່ນບໍ່? ແມ່ນ. ອໍ ເຈັດ ແປດ ສີ່. ຜູ້ຊາຍສີ່. ອໍ ໄປໃສເດ? ນີ້ແມ່ນໝົດບໍ່? ມັນບໍ່ແມ່ນບໍ່? ນ້ອງ ນ້ອງຜູ້ນີ້ ລູກຜູ້ນີ້. ລູກ ສາມຄົນນັ້ນຢູ່ນັ້ນ ລູກຜູ້ນີ້. ບໍ່ໜາວບໍ່? ຄືວ່ານຸ່ງເສື້ອນ້ອຍໆ ສັ້ນໆແທ້. ອາກາດໜາວໆ ນີ້ຂີ່ລົດມາ ລົມພັດມາ ໜາວແຮງ. ເຮືອນຫຼັງນັ້ນເຂົາບໍ່ຢູ່ແລ້ວບໍ່? ທາງຝັ່ງນັ້ນ ບໍ່ຢູ່. ເຂົາບໍ່ຢູ່ແລ້ວ ເຂົາໄປນຳຕັບໝົດເລີຍແລ້ວ. ອໍ ບໍ່ ເຂົາຍັງອາໄສຢູ່ບໍ່? ເຂົາຍັງນອນຢູ່ຫັ້ນບໍ່ ຫຼືວ່າເຂົາບໍ່ນອນແລ້ວ? ບາງເທື່ອກໍນອນ ບາງເທື່ອເຂົາກໍບໍ່ນອນນັ້ນແຫຼະ. ອໍ ຊ່ວງນີ້ເຂົາກໍໄປຕັດໝາກເດືອຍເນາະ ປັ່ນໝາກເດືອຍ ງັດມັນຕົ້ນ. ແມ່ນ. ເຂົາເກັບຊື້ມັນຕົ້ນແພງບໍ່? ດຽວນີ້ນະ ພັນປາຍ ແພງເດ້. 1,500 ຕິ. ແພງ ແພງ ແພງກວ່າຢູ່ບ້ານລູກເພິ່ນ. ຢູ່ບ້ານລູກເພິ່ນເທົ່າໃດນີ້ 1,100 1,200 ນີ້ແຫຼະ. ຢູ່ບ້ານເຮົານີ້ຍັງແພງກວ່າ. ບ້ານນ້ຳຊົງເນາະ. ບ້ານນ້ຳຊົງ ຊົງຊື່ ບ້ານນ້ຳຊົງ ບ້ານກິ່ວຫຍ້າ. ບ້ານກິ່ວຫຍ້າກະມັນອັນດຽວກັນເນາະ. ແມ່ນ. ກິ່ວຫຍ້າ ບ້ານນ້ຳຊົງນີ້ ອໍ ບ້ານດຽວ ຊື່ເກົ່າແຕ່ກີ້ ຊື່ເກົ່າແຕ່ກີ້ເນາະ. ອໍ ຊົງເຂົ້າມາຕັ້ງໃໝ່ຢູ່ບ້ານ. ເຮັດຫຍັງກິນມື້ເຊົ້ານະ? ຕອນນີ້ຢາກເຂົ້ານີ້ ຢາກກິນເຂົ້ານຳເຢັງນີ້ ຢາກກິນເຂົ້າກັບນ້ອງເຢັງນີ້ ກິນເຂົ້າ ຄັນບໍ່ມີຫຍັງກິນນີ້ ຕ້ອງກິນເຂົ້າກັບຫຍັງ? ຮະ? ຕາມທີ່ອ້າຍໄປສຳພາດອັນຜູ້ສາວມົ້ງນີ້ ເຂົາວ່າກິນເຂົ້າກັບນ້ຳວ່າຊັ້ນ ແມ່ນບໍ່? ແມ່ນ. ເອົານ້ຳກິນເຂົ້າເຈົ້າເນາະ ເຮົາກິນເຂົ້າເຈົ້າເນາະ. ແມ່ນ. ບໍ່ກິນເຂົ້າໜຽວໄດ້ບໍ່? ບໍ່ລຶ້ງບໍ່? ກິນຢູ່ ກິນຢູ່ເນາະ ແຕ່ກິນໜ້ອຍແມ່ນບໍ່? ອໍ ເຂົ້າເຈົ້ານີ້ເຮົາກິນເປັນຫຼັກເລີຍເນາະ. ແມ່ນ. ນ້ອງເຢັງນອນຢູ່ໃສ? ນີ້ບໍ່? ແມ່ນ. ອໍ ຜູ້ບ່າວມານອນນຳ? ບໍ່. ຕອນກາງຄືນນີ້ມີຜູ້ບ່າວມາລົມບໍ່? ອັນໄວລຸ້ນນະ ເຂົາມາລົມອັນລູກສາວອັນອີ່ພໍ່ນະ ມີຢູ່ບໍ່? ບາງເທື່ອມີ ບາງເທື່ອບໍ່ມີ. ອໍ ຕອນພໍ່ໄປນອນ ຕອນພໍ່ແມ່ໄປນອນໄຮ່ແລ້ວມາຕິ. ສ່ວນຫຼາຍກໍບໍ່ມີດອກ. ລົມຢອກກັນໄປເນາະ ມີຫົວມີ ເຂົາກໍທຸກຍາກແລ້ວ ເຂົາບໍ່ມາ. ເຮືອນນ້ອງເຢັງໄດ້ 10 ປາຍປີແລ້ວເນາະ. ແຂງແຮງດີເດ້ ເຢັນດີເດ້ ເຮົາມຸງຫຍ້າເຢັນດີ. ນ້ອງເຢັງເຮັດຫຍັງໄດ້? ເຮັດໄຮ່ປູກເຂົ້າບໍ່? ເຮັດບໍ່ນະພໍ່? ປີນີ້ບໍ່ເຮັດ ປີນີ້ໄປເຮັດວຽກຢູ່ໄທແລ້ວ. ອໍ ເຢັງກໍຢູ່ນັ້ນແຫຼະ. ພໍ່ນ້ອງເຢັງກັບແມ່ນີ້ໄປເຮັດວຽກຢູ່ໄທບໍ່? ແມ່ນ. ອໍ ຕັດຜັກກະຫຼ່ຳປີ. ໂອ້ ເຮັດຢູ່ຈັງຫວັດໃດ? ຈັງຫວັດເລີຍບໍ່ ຫຼືວ່າຈັງຫວັດນ່ານ? ຈັງຫວັດອັນນັ້ນ ທີ່ນີ້ ຢູ່ຈັງຫວັດຫຍັງ? ຈື່ຢູ່ບໍ່? ຢູ່ ພິສະນຸໂລກ. ເພັດຊະບູນ. ຮະ? ເພັດຊະບູນ. ເພັດຊະບູນ. ອໍ ເພັດຊະບູນນີ້ມີຕົ້ນມະຂາມຫຼາຍກໍ ມະຂາມຫວານເນາະ. ແມ່ນ. FC ເຄີຍຝາກມະຂາມໃຫ້ກິນຢູ່ ຢູ່ເພັດຊະບູນ ຢູ່ຈັງຫວັດເພັດຊະບູນ. ອໍ ໄປປູກຜັກບໍ່? ໄປເກັບຜັກບໍ່? ຫຼືຈັ່ງໃດ? ປູກກໍມີ ໄປຕັດກໍມີ. ຕັດ ອໍ ເຂົາໄລ່ແນວໃດ? ໄລ່ເປັນວັນເປັນມື້ບໍ່? ເປັນຖົງ ຖົງໜຶ່ງ 8 ບາດ 7 ບາດ. ຖົງໜຶ່ງ 8 ບາດ ຖົງໃຫຍ່ບໍ່? ຖົງ ເປັນເປົາບໍ່? ໃສ່ຖົງຢາງນະ. ຖົງຢາງ. ຊັ່ງກິໂລລະ ອໍ ໂລລະ 9 ກີບ. ອໍ ໂລລະ 9 ກີບ. ໂລລະ 9 ຂີດ. ຮະ? ໂລລະ 9 ຂີດ 9 ໂລ 9 ຂີດ. ໂລລະ 9 ຂີດ. 9 ໂລ 9 ຂີດ. 9 ໂລ 9 ຂີດ. ອໍ ແລ້ວກໍໄລ່ໃຫ້ເຮົານີ້ ຖົງໜຶ່ງນັ້ນ 7 ບາດ. ອໍ ຖົງ 7 ບາດເນາະ. 7 ບາດ ຖ້າເປັນເງິນກີບເຮົາເທົ່າໃດ? ບຸນນະ ພັນໜຶ່ງ ເສັ້ນໄປ 7 ບາດ. ດຽວນະ ປະມານ 3-4 ພັນກີບນີ້ເນາະ. ແມ່ນ. 4-5 ພັນກີບນີ້ແຫຼະເນາະ. ເອີ ແລ້ວກໍຖືວ່າໄດ້ຢູ່. ໂອ້ຍ ຍັງ ຮະ ຮະ ໄດ້ຂະໜົມແລ້ວບໍ່? ໄດ້ຂະໜົມແລ້ວບໍ່? ເບິ່ງຂະໜົມເພິ່ນເບິ່ງ ໂອ້ ພໍດີຍັງຖົງໜຶ່ງ. ຄົນນີ້ ຜູ້ຍິງຫຼືຜູ້ຊາຍນີ້? ຜູ້ຍິງ. ຜູ້ຍິງຫວາ? ແມ່ນ. ອັນນີ້ແມ່ນລູກຂອງອ້າຍບໍ່? ລູກພີ່ນ້ອງ. ອໍ ມັນບໍ່ມີແມ່ມີພໍ່ແລ້ວນັ້ນນະ. ອ້າວ ມີແຕ່ຂະໜົມອົມໄດ໋ ບັດນີ້ຂະໜົມອັນນັ້ນໝົດແລ້ວໄດ໋. ຂະໜົມອົມກໍກິນເນາະ. ໂອ້ ຢາກກິນຂະໜົມແຫ້ງເນາະ. ຢື້ເບິ່ງ. ເອົາ ດຽວອ້າຍຊິເອົາໃຫ້ແບ່ງກັນເດີ. ບອກເປັນພາສາມົ້ງດູ ໃຫ້ເຂົາແບ່ງກັນ. ເອົາ ເອົາ ແບ່ງກັນ. ເອີ ຂໍເລີຍ. ເອີ ບໍ່ເປັນຫຍັງ. ເອີ ຂໍເລີຍ ສະຫຼາດ. ເບິ່ງຍັງຢູ່ບໍ່? ຂໍເລີຍແຫຼະ ບໍ່ເປັນຫຍັງດອກ. ໂອ້ ເອົາ ຍັງຜູ້ໃດຍັງບໍ່ໄດ້ເທື່ອ? ຍັງຜູ້ໃດບໍ່ໄດ້ເທື່ອ? ຍັງຜູ້ໃດ? ເວົ້າເປັນພາສາມົ້ງດູ ເຂົາບໍ່ເຂົ້າໃຈ. ເອີ ຜູ້ໃດບໍ່ໄດ້ມານີ້ ຜູ້ໃດບໍ່ໄດ້ມານີ້. ເອີ ບອກເປັນພາສາມົ້ງດູ. ໂອ້ ຍັງແຕ່ຂະໜົມອົມເນາະ. ເອົາ ໝົດແລ້ວບໍ່ມັນນີ້? ໄດ້ໝົດແລ້ວບໍ່? ຍັງຜູ້ໃດ? ໄດ້ໝົດ. ຍັງຜູ້ໃຫຍ່ຫັ້ນເນາະ. ໂອ້ ເອົາ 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 ແບ່ງກັນພຸ້ນລະ ອັນນັ້ນເດີ. ອຶບ ຂະໜົມໃຫຍ່ຫັ້ນໝົດແລ້ວເດ້. ເຫັນເດັກນ້ອຍຕາມທາງກໍເອົາຂະໜົມໃຫ້ເຂົາ. ບາງຄົນກໍຢ້ານ ຢ້ານອັນແລງ. ພໍ່ແມ່ນ້ອງເຢັງໄປເຮັດວຽກຢູ່ໄທແລ້ວ ນ້ອງເຢັງນີ້ເອົານ້ອງແມ່ນບໍ່? ເບິ່ງນ້ອງ. ຄືປີນີ້ນີ້ເຮົາບໍ່ໄດ້ເຮັດສວນ ບໍ່ໄດ້ເຮັດໄຮ່ປູກເຂົ້າເລີຍເນາະ. ອໍ ເຮົາໄປຫາເງິນຢູ່ໄທ. ໄດ້ເງິນມາຫຼາຍບໍ່ພໍ່? ບໍ່ໄດ້ລະ ນ້ອງລູກນີ້ເດ້ ນ້ອງຍິງ. ອັນນີ້ນະ? ເອີ ນ້ອງຊາຍບໍ່? ຍັງເຂົ້າໂຮງຮຽນຢູ່ບໍ່? ເຂົານີ້ ເຂົາຢູ່ ປ.ຫຍັງ? ມ.ຫຍັງ? ມ.1. ມ.1. ອໍ ນ້ອງເຢັງນີ້ບໍ່ໄດ້ເຂົ້າແລ້ວເນາະ. ແມ່ນ. ອອກ ມ.ຫຍັງ? ອອກ ປ.ຫຍັງ? ປ.1. ອອກ ມ.1. ປ.1 ກັນປີ. ປ.1. ແມ່ນ. ນ້ອງຊາຍກໍ ປ.1. ແມ່ນ. ບໍ່ໄດ້ຈົບ ປ.5 ຊ້ຳ? ບໍ່ໄດ້ຈົບ ປ.5 ບໍ່? ບໍ່. ອໍ ຂຽນໜັງສືໄດ້ຢູ່ບໍ່? ບໍ່ເປັນເລີຍ. ບໍ່ເປັນເລີຍ. ໂອ້ ເສຍດາຍເນາະ. ອໍ ເສຍດາຍໂອກາດເນາະ ບໍ່ທັນເຂົ້າຊ້ຳ. ບໍ່ຮຽນຢູ່ໂທລະສັບໄດ້ບໍ່? ບໍ່ມີໂທລະສັບບໍ່? ມີໂທລະສັບບໍ່? ມີ ແຕ່ວ່າເຂົາລັກໄປແລ້ວ. ຮະ? ເຂົາລັກ ໄປແລ້ວ ໄວ້ໃນຫັ້ນ ເຂົາລັກໄປ. ອ້າວ ຕອນເຂົາໄຂ່ຕຸນເຂົາລັກໄປແລ້ວ. ໂອ້ ບໍ່ແມ່ນເດັກນ້ອຍບໍ່ ຫຼືວ່າຜູ້ໃຫຍ່? ຜູ້ໃຫຍ່ນັ້ນເດ້. ເຂົາລັກໄປ ຕອນນີ້ຄືບໍ່ມີໂທລະສັບຊ້ຳ? ບໍ່. ອໍ ປາໂທ້ ເຂົາຄືວ່າເຮັດໄດ້ເນາະ. ມັນເຈັບຫົວນອນຢູ່ນັ້ນ ຊັກໄວ້ຫັ້ນ ເຂົາລັກໄປແລ້ວ. ອໍ ໂທລະສັບນ້ອງແພງບໍ່? ມັນຊື້ເທົ່າໃດ? ຈັກລ້ານ? ແພງ. 2 ລ້ານນັ້ນແຫຼະ. 2 ລ້ານ. ອໍ ໂທລະສັບແອນດຣອຍເນາະ ບໍ່ແມ່ນໄອໂຟນບໍ່? ຮູ້ບໍ່? ວີໂວ້. ເອົາວີໂວ ເອົາວີໂວ ແອນດຣອຍ ເຂົາລັກດົນແລ້ວບໍ່? ໄດ້ເດືອນໜຶ່ງຕິ. ຕອນເຮົາຢູ່ໄທເຂົາລັກໄປແລ້ວ. ບໍ່ໄດ້ຫຼິ້ນໂທລະສັບໄດ້ເດືອນໜຶ່ງແລ້ວເນາະ. ແມ່ນ. ບໍ່ໄດ້ແຊັດຫາຜູ້ບ່າວຊ້ຳເນາະ. ແຕ່ພໍ່ນ້ອງວ່າບໍ່ມັກຄົນອາຍຸນ້ອຍວ່າຊັ້ນ ມັກຄົນອາຍຸຫຼາຍເດ້. ອາຍຸຫຼາຍນີ້ຈຶ່ງ ພໍ່ນ້ອງເຈງຈຶ່ງບໍ່ໄດ້ລ້ຽງລູກເຂີຍນຳຫັ້ນນະ ເຂົາຫາເງິນໄດ້ຫັ້ນນະ. ເອົາລູກເຂີຍອັນອາຍຸຫຼາຍກໍເອົາຢູ່ເນາະ ແມ່ນບໍ່? ຄັນເຂົາຫາເງິນໄດ້ເນາະ ແມ່ນບໍ່? 50 ປີກໍເອົາ. ແຕ່ເຂົາມັກກັນກໍບໍ່ວ່າ ບໍ່ມີຫຍັງແຫຼະ. ອໍ ຄັນນ້ອງເຈງນີ້ມັກແລ້ວກໍໄດ້ເນາະ. ຢ້ານແຕ່ເຂົາບໍ່ມັກກັນແຫຼະ ນະ. ແລ້ວນ້ອງເຈງນີ້ຮັບໄດ້ຢູ່ບໍ່? 40 ປີ ຜູ້ບ່າວນະ ແຕ່ເຂົາມີເງິນ ເຂົາແບບລ້ຽງເຮົາໄດ້ຫັ້ນນະ. ເຂົາເປັນຜູ້ໃຫຍ່ ບາງທີກໍເຂົາເປັນພະນັກງານຫັ້ນນະ ເຂົາລ້ຽງເຮົາໄດ້ຫັ້ນນະ. ນ້ອງຮັບບໍ່? ອາຍຸຫຼາຍສ່ຳນີ້. ຮັບໄດ້. ຮັບໄດ້. ບໍ່ໝັ້ນໃຈປານໃດກໍຄ່ອຍເວົ້າ ຮັບໄດ້. ມື້ຄືນໜາວບໍ່ນອນ? ໂອ້ ມີປອງເດ້ຫັ້ນ ບໍ່ເອົາຫຍັງມາຕາບເດ້ ລົມພັດມາໜາວເດ້ເນາະ. ແຮ່ງວ່າຍາມໜາວ. ຕອນນີ້ນີ້ ນ້ອງເຈງຢາກໄດ້ຫຍັງທີ່ສຸດ? ຫຶ? ຄວາມຝັນຂອງນ້ອງນະ ຢາກໄດ້ຫຍັງຕອນນີ້ນະ? ຕອນນີ້ນະ ແມ່ນ ຄວາມຝັນຢາກໄດ້ຫຍັງຕອນນີ້ນະ? ນ້ອງຄິດໄວ້ນະ. ຄວາມຝັນຢາກໄດ້ຫຍັງ? ລອງເວົ້າເບິ່ງດູ ເອົາໄວ້ເປັນພາສາມົ້ງກໍໄດ້ ໃຫ້ພໍ່ແປໃຫ້ ຄັນບໍ່ຮູ້ນະ. ພໍ່ກໍບໍ່ຮູ້ແນ່ໆ ພາສາລາວນະ. ຮະ? ພໍ່ກໍບໍ່ຮູ້ ກໍເວົ້າຢູ່ນີ້ເດ້. ລອງເວົ້າເບິ່ງດູ ຢາກໄດ້ຫຍັງ? ຫຶ? ຢາກສະຕາດຈີນີ້. ລອງເວົ້າໃຫ້ນ້ອງວັນກໍໄດ້ ນ້ອງວັນແປໃຫ້. ບໍ່ຮູ້ເວົ້າເປັນພາສາລາວບໍ່? ຮູ້ຢູ່ຕອນນີ້ແມ່ນບໍ່? ແຕ່ບໍ່ຮູ້ເວົ້າເປັນພາສາລາວບໍ່? ລອງເວົ້າເປັນພາສາມົ້ງໃຫ້ນ້ອງວັນແປໃຫ້ກໍໄດ້. ຄວາມຝັນນະ ຢາກໄດ້ຫຍັງ? ຢາກໄດ້ຜົວ? ບໍ່ແມ່ນ. ຮະ? ເອົາ ຄວາມຝັນຢາກໄດ້ຫຍັງຊັ້ນນະ? ເອົາ ບໍ່ຕອບກໍອ້າຍກໍຊິຕອບໃຫ້ເດ້. ເອົາ ລອງເວົ້າເບິ່ງດູ. ລອງເວົ້າເບິ່ງດູ ວ່າຢາກໄດ້ເຄື່ອງຂອງອີ່ຫຍັງບໍ່ ຢູ່ໃນເຮືອນ ຫຼືຈັ່ງນັ້ນທີ່ນ້ອງຢາກໄດ້ບໍ່ ຫຍັງຫັ້ນນະ ຫຼືວ່າຢ່າງອື່ນ. ເພື່ອມື້ໜ້າອ້າຍຖືກເລກ ອ້າຍຊິຊື້ໃຫ້ໄດ້ຫັ້ນນະ. ບາງທີອ້າຍຖືກເລກ 800 ລ້ານ ຊື້ໃຫ້ໄດ້ຮູ້. ຢາກໄດ້ເຂົ້າໄດ້ຖ້ວຍເດ້. ຢາກໄດ້ເຂົ້າ? ແມ່ນນະ. ຢາກໄດ້ຖ້ວຍ? ແມ່ນ. ອ້າວ ຄືນ້ອງວັນລະບັດນີ້ ນ້ອງວັນກໍຢາກໄດ້ຖ້ວຍ ຢາກໄດ້ບ່ວງ. ອີຫຍັງບໍ່ມີຖ້ວຍ? ຮະ? ບໍ່ມີຖ້ວຍລະບໍ່? ຖ້ວຍບໍ່ຫຼາຍບໍ່? ຄວາມຝັນຢາກໄດ້ຖ້ວຍ. ມີກໍບໍ່ຫຼາຍ. ຄວາມຝັນຢາກໄດ້ຖ້ວຍ ຢາກໄດ້ເຂົ້າວ່າຊັ້ນ. ອັນນີ້ແມ່ນເຂົ້າເປືອກບໍ່ພໍ່? ແມ່ນແຫຼະ. ບໍ່ໄດ້ສີເທື່ອບໍ່ ຫຼືວ່າເຮັດແນວມັນບໍ່? ບໍ່ແມ່ນ ຊື້ເອົາ ຊື້. ອໍ ຊື້ມາສີກິນ. ອໍ ຕອນນີ້ມີເຂົ້າຈັກໂລຊັ້ນ? ເຂົ້າຍັງຈັກໂລ? ຍັງ 20 ປາຍໂລນີ້. 20 ປາຍໂລ. ເຂົ້າສານເນາະ. ເຂົ້າເຈົ້າເນາະ. ແມ່ນແຫຼະ. ຈັກນາທີແລ້ວ? 19. ດຽວຂໍຖາມ ອັນຄົນມົ້ງເຮົານີ້ ບາງຄົນເນາະ ເຂົາມີເຮືອນກໍ່ເນາະ ແລ້ວເຂົາບໍ່ປູພື້ນນີ້ນະ ເຂົາບໍ່ເທພື້ນນີ້ເປັນຫຍັງ? ມັນ ເຂົາມັກບໍ່ ຫຼືຈັ່ງໃດ ເປັນຈັ່ງໃດ ຫຼືວ່າ? ເຂົາເທກໍໄດ້ ແຕ່ວ່າຕ້ອງຈົ່ງບ່ອນໜຶ່ງໄວ້ໃນເຮືອນນີ້. ອໍ ອັນນີ້ເປັນຮີດຄອງເຮົາເນາະ. ແມ່ນ. ອໍ ເພາະໄປແຕ່ລະຫຼັງເຮືອນ ເວລາມັນມີລູກນ້ອຍນະ ເອົາໄດ້ເອົານັ້ນ ເພາະວ່າເສື້ອນັ້ນນະ ໄປຟັນມັນວ່າ. ອໍ ໃສ່ເຂົາເນາະ. ແມ່ນ. ອໍ ພາສາລາວວ່າຈັ່ງໃດກໍ ເວລາເກີດລູກແລ້ວເຂົາຈະເອົາມີດຕັດ ແລ້ວກະໂຕທີ່ອັນນັ້ນນະ ໃສ່ບື ອີຫຍັງກໍ ກະເຂົາຕັດໃສ່ບືເນາະ. ແມ່ນ. ໃສ່ບືແລ້ວກະເອົາໄປຝັງ ຝັງຢູ່ເຮືອນເລີຍຫວາ? ແມ່ນ. ຝັງຢູ່ໜັງເຮືອນ. ອໍ ກໍມີໄມ້ ໂຕເຮົາປຸກນີ້ເດ້ ໄມ້ນ້ອຍໆເນີ ນີ້ຫວາ? ເອີ ຝັງຢູ່ແຄມນີ້. ເອີ ອໍ ແລ້ວອັນນ້ອງເຢັງນີ້ໃດ ຝັງຢູ່ນີ້ເລີຍ ຫຼືຈັ່ງໃດ? ເກີດຢູ່ນີ້ແມ່ນບໍ່? ແມ່ນ. ອໍ ແລ້ວຜູ້ຊາຍນີ້ຝັງຢູ່ນີ້ ຢູ່ລຸ່ມຕົງໄມ້ນ້ອຍໆນີ້ ແລ້ວຜູ້ຍິງນີ້ຝັງຢູ່ນີ້. ອໍ ຫາກໍຮູ້ເດ້. ເອີ ເຄີຍໄປສຳພາດຜູ້ສາວມົ້ງຢູ່ບ້ານກິ້ວແຄມ ຢູ່ບ້ານຫ້ວຍສະແງມ ບ້ານຫ້ວຍແກ້ງ ບ້ານຜາຊ້າງ ບ້ານນ້ຳຫຍາບ ບ້ານນ້ຳປຸຍ ຜູ້ໃດ ບ່ອນໃດທີ່ມີອັນໝູ່ບ້ານອັນຊົນເຜົ່າມົ້ງລະໄປນະ. ບຸນກິນຈຽງກໍໄປ ບາງທີກໍໄປສຳພາດແບບນີ້ແຫຼະ. ຫາກໍຮູ້ເດ້ເນາະ. ຫາກໍຮູ້ນຳພໍ່ນ້ອງເຢັງນີ້ ວ່າອັນເປັນຫຍັງເຂົາຈຶ່ງບໍ່ເທພື້ນຫັ້ນນະ. ເທພື້ນເຂົາກໍເທຢູ່ວ່າຊັ້ນເນາະ ພໍ່ນ້ອງເຢັງວ່າເທ ແຕ່ບໍ່ ຕ້ອງຈົ່ງໄວ້ ຕ້ອງຈົ່ງອັນບ່ອນທີ່ເຮົາຈະຝັງອັນ ໃສ່ບື ແມ່ນບໍ່? ເອີ ລູກກໍເປັນຄົນຊົນເຜົ່າ ພາສາລາວກໍບໍ່ຄ່ອຍຮູ້ປານໃດດອກ ເປັນຊົນເຜົ່າລົວະ ຊົນເຜົ່າໄປ ຢູ່ບ້ານຫ້ວຍເພາະ. ເຄີຍໄປຫ້ວຍເພາະບໍ່? ກາຍຫ້ວຍສະແງມໄປ ຄອນປຽດ ເຄີຍບໍ່? ເຄີຍໄດ້ຍິນບໍ່? ກາຍຫ້ວຍສະແງມໄປນະ ກໍເປັນບ້ານຂອງ ອໍ ບໍ່ໄດ້ໄປບໍ່? ອໍ ຊົນເຜົ່າລົວະ ຊົນເຜົ່າໄປ. ອ້າຍກໍບໍ່ແມ່ນຊົນເຜົ່າລາວລຸ່ມ. ເມື່ອກີ້ແມ່ນ້ອງມາແມ່ນບໍ່? ແມ່ນນະ. ອໍ ໄປໃສລະ? ໄປຊັກເຄື່ອງນະ. ໄປຊັກເຄື່ອງເນາະ. ຊັກເຄື່ອງຢູ່ໃສ? ຢູ່ທາງນີ້ແຫຼະ. ຢູ່ພຸ້ນ. ເຮັດນ້ຳສ້າງບໍ່? ບໍ່ເຮັດ. ບໍ່ຂຸດນ້ຳສ້າງບໍ່ ຫຼືວ່ານ້ຳອີ່ຫຍັງ ຕໍ່ມາຈາກປ່າບໍ່? ອໍ ຕໍ່ມາຈາກປ່າ. ແມ່ນ. ໂອ້ ບໍ່ມີຫຍັງໃຫ້ນ້ອງຊັ້ນ. ເອີ ຂະໜົມກໍໃຫ້ເດັກນ້ອຍ ໃຫ້ນ້ອງ ໃຫ້ນ້ອງສາວ ນ້ອງຊາຍຂອງນ້ອງເຢັງ ພີ່ນ້ອງເນາະ. ບໍ່ນຶກມາຫານ້ອງວັນ ແລ້ວກໍພໍດີບັງເອີນເຈີໃສ່ນ້ອງເຢັງເນາະ ກໍເລີຍມາຫຼິ້ນ ມາສຳພາດ. ເອີ ຫຼິ້ນໂທລະສັບພໍ່ແມ່ກ່ອນເນາະ. ແມ່ນ. ພໍ່ແມ່ກໍບໍ່ມີໂທລະສັບຊ້ຳບັດນີ້ ໃຫ້ລູກຫຼິ້ນ. ເອີ ລູກຫຼິ້ນ. ມື້ນັ້ນໄປຫຼິ້ນຢູ່ອັນຫ້ວຍສຳອໍເນາະ ແມ່ນບໍ່? ໄປນຳ ແມ່ນ ນ້ອງວັນເນາະ. ແມ່ນ. ນ້ອງວັນ. ຜູ້ໃດຂັບລົດ? ນ້ອງວັນ. ນ້ອງວັນນະ. ອໍ ບໍ່ເຫັນນ້ອງໃສ່ຊຸດມົ້ງໄປເດ້. ບໍ່ມີຊຸດມົ້ງບໍ່? ມີບໍ່? ບໍ່ມີຊຸດມົ້ງບໍ່? ມີ. ມີຢູ່. ມີ. ອໍ ຄືບໍ່ໃສ່ໄປມື້ນັ້ນ? ບໍ່ຢາກໃສ່. ເອີ ບໍ່ຢາກໃສ່ ຢ້ານຜູ້ບ່າວມັກນະ. ບໍ່ແມ່ນ. ບໍ່ແມ່ນ. ເອີ ຊ່ວງນີ້ກໍມີຄົນຢູ່ບ້ານຫຼາຍຢູ່ເນາະ ແບບຊ່ວງບຸນຫັ້ນນະ ບຸນກິນຈຽງ. ກໍຍັງບໍ່ໄດ້ກັບໄປເຮັດວຽກເທື່ອ. ພໍ່ນ້ອງເຢັງບໍ່ກັບໄປອີກບໍ່? ກັບໄປເຮັດວຽກຢູ່ໄທບໍ່? ໄປ ໄປຢູ່. ອໍ ຊິໄປມື້ໃດ? ມື້ນີ້ນ້ອງຊາຍເຂົາໄປແລ້ວ. ອໍ ໄປມື້ນີ້ເຂົາໄປ. ອໍ ຢູ່ບ້ານກ່ອນເນາະ. ເອີ ພໍ່ແມ່ໄປເຮັດວຽກຢູ່ໄທແລ້ວ ນ້ອງເຢັງຄິດຮອດພໍ່ແມ່ບໍ່? ຄິດຮອດ. ຄິດຮອດ ໂອ້. ແຈ້ງບໍ່? ໜ້ອຍໜຶ່ງບໍ່? ຫຍັບມາອີກ. ໂອເຄ ອອກມາຫຼິ້ນຢູ່ນອກບ້ານໜຶ່ງກ່ອນ ໄປ ນ້ອງເຢັງ. ຈະໄປກັນດາເຫາະ? ຮະ? ເດັກນ້ອຍບໍ່ໄປໂຮງຮຽນຊ້ຳ? ບໍ່ເຂົ້າຕິ? ມື້ນີ້ບໍ່ເຂົ້າລະ. ເອີ ເຂົາປິດ. ເອີ ບໍ່ພາລົວບໍ່? ຄັນໄດ້ລູກເຂີຍນີ້ໃຫ້ລູກເຂີຍພາເຮີເນາະ. ພໍ່ນ້ອງວັນວ່າບໍ່ເອົາລູກເຂີຍອາຍຸນ້ອຍ ບໍ່ຢາກລ້ຽງວ່າຊັ້ນ. ຈັກໜ້ອຍລ້ຽງລູກເຂີຍ ໄດ້ລ້ຽງອັນລູກສາວໄດ້. ຕ້ອງເອົາອາຍຸທີ່ຫຼາຍໆຈັກໜ້ອຍເດີ້. ນ້ອງລ້ຽງເປັດໄກ່ຫຼາຍບໍ່? ບໍ່ມີເທື່ອ. ໄກ່ບໍ່ໄດ້ລ້ຽງບໍ່? ບໍ່. ເບິ່ງນ້ອງຢ່າງດຽວເນາະ ເບິ່ງນ້ອງເນາະ. ເອີ ພໍ່ແມ່ໄປເຮັດວຽກຢູ່ໄທເດ້. ເບິ່ງນ້ອງທັງຈັກຄົນນະ? ຫ້າຄົນເນາະ. ແມ່ນ. ນ້ອງເບິ່ງນ້ອງຫ້າຄົນບໍ່? ນ້ອງຫ້າຄົນ. ຢູ່ຮ່ວມກັນ. ມື້ນັ້ນອ້າຍຄືບໍ່ເຫັນເຂົາໄປຊັກເຄື່ອງໄປເອົານ້ຳຢູ່ພຸ້ນເດ້ ແມ່ນບໍ່? ເຫັນ. ອໍ ຍັບມາໝໍ້ກັນ. ແຈ້ງດີບໍ່? ດຽວ ບໍ່ໄດ້ເອົາຂະໜົມໃຫ້ນ້ອງ ເອົາເງິນໃຫ້ນ້ອງຊື້ຂະໜົມກິນ. ເນັດໂທລະສັບໝົດແລ້ວບໍ່? ບໍ່ໄດ້ໝົດ. ບໍ່ໄດ້ໝົດເທື່ອ. ອ່ະ ອ້າຍຊິເຕີມບັດໃຫ້ເດີ 50 ພັນເດີ. ໄດ້. ມື້ໜ້າອ້າຍຈຶ່ງມາຢ້ຽມຢາມຖາມຂ່າວໃຫ້ອີກເນາະ. ມື້ນີ້ອ້າຍກໍຊິເດີນທາງໄປໄກເດີ. ຂອບໃຈເດີ. ໂອ້ຍ ຂອບໃຈຄືກັນ. ຊື້ຂະໜົມ ເມື່ອກີ້ກໍຊື້ຂະໜົມມາ ແຕ່ວ່າແຈກເດັກນ້ອຍເບິດ ບໍ່ໄດ້ເອົາຂະໜົມໃຫ້ນ້ອງ ເອົາເງິນໃຫ້ນ້ອງຊື້ຂະໜົມກິນກ່ອນ. ມື້ໜ້າກ່ອນຈຶ່ງມາຫຼິ້ນນຳນ້ອງເຢງອີກເນາະ. ນ້ອງເຢງກໍບໍ່ໄດ້ໄປໄຮ່ໄປສວນເດ້ເນາະ. ບໍ່ ມີແຕ່ຢູ່ບ້ານບໍ່? ເບິ່ງ ແມ່ນແຫຼະ. ເບິ່ງ ອັນນີ້ແມ່ນນ້ອງໝົດບໍ່ ຫຼືວ່າຫຼານ? ແມ່ນ. ອັນນີ້ແມ່ນນ້ອງແມ່ນບໍ່? ນ້ອງຊາຍ. ສອງຄົນນີ້ແມ່ນ. ສອງຄົນ ຜູ້ຍິງກັບຜູ້ຊາຍຫັ້ນ. ແມ່ນ. ອັນນີ້ແມ່ນຫຼານ. ແມ່ນແຫຼະ. ນ້ອງເຢງບໍ່ໄດ້ໄປໄຮ່ໄປສວນເນາະ. ຖ້າສົມມຸດບ່າວນຶກມາຫຼິ້ນນຳກໍເຈີນ້ອງຢູ່ເຮືອນນີ້. ເອົ້າ ມື້ນັ້ນອ້າຍກໍມາຢູ່ ແຕ່ວ່າບໍ່ເຫັນມີໃຜຢູ່ນີ້ເດ້. ໄປຫຍັງ? ໄປຫຼິ້ນບໍ່? ໄປຫຼິ້ນນະ. ໄປຫຼິ້ນເດ້. ອໍ ໂດຍ ໂອເຄ ອ້າຍກັບກ່ອນເດີ. ມື້ໜ້າຈຶ່ງມາຢ້ຽມຢາມຖາມຂ່າວອີກເນາະ. ໂອເຄ ບາຍບາຍ. ຄືຄອບຄົວນ້ອງເຢງເນາະ ຢູ່ນຳກັນແປດຄົນພີ່ນ້ອງເນາະ. ອີກຕື່ມ 10 ກວ່າວັນນີ້ກະ ພໍ່ແມ່ນ້ອງກະຊິໄປເຮັດວຽກຢູ່ທາງຝັ່ງໄທເນາະ. ຫາເງິນຊື້ເຂົ້າຊື້ນ້ຳກິນນີ້ແຫຼະພີ່ນ້ອງເນາະ. ບໍ່ໄດ້ເຮັດໄຮ່ເຮັດສວນເນາະ. ໄປຫາເງິນ. ສ່ວນນ້ອງເຢງນີ້ແມ່ນເບິ່ງນ້ອງເນາະ. ດູແລນ້ອງ ນ້ອງຊາຍນ້ອງສາວຢູ່ບ້ານ. ນີ້ແຫຼະເນາະ. ແມ່ນ້ອງໄປໃສເລາະ? ຍັງ. ໄປຊັກເຄື່ອງແລ້ວຕິ? ແມ່ນລະ. ນ້ອງວ່າຄວາມຝັນຢາກໄດ້ຖ້ວຍວ່າຊັ້ນ ຢາກໄດ້ຖ້ວຍ ຢາກໄດ້ເຂົ້າກິນແດ່ວ່າຊັ້ນພີ່ນ້ອງເນາະ. ເນາະ ໃຜຢາກຊ່ວຍເຫຼືອນ້ອງກະຕິດຕໍ່ຫາບ່າວນຶກໄດ້ເນາະ. ບ່າວນຶກຍິນດີເປັນສະພານບຸນໃຫ້ທຸກຄົນເນາະ. ຫຼືວ່າຢາກມາເບິ່ງດ້ວຍຕົນເອງເນາະ ມາຢ້ຽມມາຢາມນ້ອງເນາະ. ບ້ານນ້ອງກະຢູ່ບ້ານນ້ຳຊົງ ຫຼືວ່າບ້ານກິວຍາເນາະ. ບ້ານກິວຍາແມ່ນຊື່ເກົ່າ ບ້ານນ້ຳຊົງແມ່ນຫາກໍຕັ້ງຂຶ້ນມາໃໝ່ນີ້ພີ່ນ້ອງເນາະ. ຢູ່ເມືອງພຽງ ແຂວງໄຊຍະ. ຜູ້ໃດມາແລ້ວກໍມາແວະຫາບ່າວນຶກກ່ອນກໍໄດ້ ດຽວບ່າວນຶກຈະພາມາເບິ່ງເນາະ. ບາງຄົນນີ້ຄິດວ່າເຮັດຄອນເທັນ ເຮັດສ້າງກະແສຊື່ໆ ບໍ່ແມ່ນ ເປັນຕົວຈິງເນາະ. ຊີວິດຈິງເນາະ. ນ້ອງກໍຍັງບໍ່ທັນມີ ຍັງບໍ່ໄດ້ເອົາໄຟເທື່ອ ແຕ່ກໍຕໍ່ມາຈາກເຮືອນພີ່ນ້ອງເນາະ. ໂອເຄເນາະ. ເອົາ ສຳລັບຄລິບນີ້ ບ່າວນຶກກໍຊິເດີນທາງກັບ ໜ້າຈະກັບບ້ານກ່ອນພີ່ນ້ອງເນາະ ກັບທາງເກົ່າເນາະ. ເມື່ອກີ້ກໍມາທາງເກົ່າ ແລ້ວກັບທາງເກົ່າ ຄັນຊິໄປທາງນີ້ກໍມັນກໍໄກຫັ້ນນະ ເນາະ. ໂອເຄ ດຽວເຈີກັນໃນຄລິບຕໍ່ໄປເດີ. ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເດີ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສະບາຍດີ.